ໄລນີ້ ໂອ້ໂຫ ຄັບ ພີ່ນ້ອງເອີຍເນາະ ນະຄັບ ມັນຄືຄວາມສຸດຍອດ ມັນຄືຄວາມຮັກທີ່ບໍລິສຸດມາກໆ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມາມື້ນີ້ກໍມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ. ມາພໍ້ກັນໃນຊ່ວງເວລາປະມານ 3 ທຸ່ມກວ່າໆເດີພີ່ນ້ອງ ມາເຈີກັນເດິກແດ່ເນາະພີ່ນ້ອງເນາະ. ສາວຕຸກເພິ່ງຈະກິນເຂົ້າກິນນ້ຳແລ້ວພີ່ນ້ອງ ເມນູຂອງມື້ນີ້ກະແກງໜໍ່ໄມ້ເນາະພີ່ນ້ອງເນາະ. ແຕ່ວ່າຕອນນີ້ 3 ທຸ່ມແລ້ວພີ່ນ້ອງ ເລີ່ມຢາກພາກັນຢາກນອນແລ້ວລະພີ່ນ້ອງ. ຄົນນ້ອຍນະຍັງບໍ່ຢາກນອນດອກພີ່ນ້ອງເອີຍ ຕາຍັງໃສແປ້ວຢູ່ພີ່ນ້ອງ. ສ່ວນພໍ່ກັບແມ່ນະຕາຢາກຫຼັບແລ້ວພີ່ນ້ອງ ອັດຄລິບແລ້ວ ແລ້ວກະສາວຕຸກກະຈະໄປອາບນ້ຳອາບໃນເຂົ້ານອນແລ້ວເນາະພີ່ນ້ອງເນາະ. ແຕ່ກ່ອນຈະເຂົ້ານອນພີ່ນ້ອງ ເຮົາມາຕິດຕາມຄວາມເຄື່ອນໄຫວຂອງຄອບຄົວສີວິໄລກັນກ່ອນເນາະພີ່ນ້ອງເນາະ. ຄືເກີດຫຍັງຂຶ້ນພີ່ນ້ອງ ທາງພໍ່ຄູສີວິໄລອົດໃຈບໍ່ໄຫວພີ່ນ້ອງ ລົງມາອັດຄລິບລົງ YouTube ອອກມາເວົ້າ ມາລະບາຍຄວາມຮູ້ສຶກລົງ YouTube ໃຫ້ທາງ FC ແຟນຄລັບໄດ້ຟັງ ກ່ຽວກັບງານການສະແດງໃນຄືນທີ່ໄປຮ້ອງເພງຢູ່ທີ່ວັດໂຄກອຸດົມເນາະພີ່ນ້ອງເນາະ. ເກີດຫຍັງຂຶ້ນພີ່ນ້ອງ ຄືພໍ່ຄູສີວິໄລເພິ່ນອັດຄລິບມາລະບາຍຄວາມໃນໃຈເນາະພີ່ນ້ອງເນາະ. ຄວາມໃນໃຈນັ້ນກໍຄືເພິ່ນຮູ້ສຶກດີ ແລະກະຮູ້ສຶກຂອບຄຸນທາງ FC ແຟນຄລັບຂອງບ້ານສີວິໄລເນາະພີ່ນ້ອງ ທີ່ແບບວ່າຮັກ ແລະກະຄອຍຮັກຄອຍເອັນດູຄອບຄົວສີວິໄລເນາະພີ່ນ້ອງເນາະ. ຄືແບບວ່າມື້ທີ່ເພິ່ນໄລຟ໌ສົດນະພີ່ນ້ອງ ເພິ່ນເອົາສອງເຟສມາລຽງກັນ ມາຮຽງກັນເບິ່ງເນາະພີ່ນ້ອງ ເຮັດໃຫ້ຮູ້ໃຫ້ເຫັນວ່າທາງຄອບຄົວສີວິໄລນະ ມີທາງ FC ແຟນຄລັບນັ້ນຫຼັ່ງໄຫຼເຂົ້າມາໃຫ້ກຳລັງໃຈນີ້ຄ່ອນຂ້າງຫຼວງຫຼາຍເລີຍເນາະພີ່ນ້ອງເນາະ. ສາວຕຸກເຫັນແລ້ວ ສາວຕຸກຍັງຮູ້ສຶກອຸ່ນໃຈນຳເນາະພີ່ນ້ອງ ເພາະວ່າທາງຄອບຄົວສີວິໄລຈະໄປຮ້ອງເພງຢູ່ໃດກໍຄືມີທາງ FC ແຟນຄລັບນະ ຄອຍມາໃຫ້ກຳລັງໃຈ ຄອຍມາຊັບພອດຢູ່ຕະຫຼອດເວລາເນາະພີ່ນ້ອງ. ແລ້ວເຊິ່ງການສະແດງຂອງຄອບຄົວສີວິໄລກໍມ່ວນຊື່ນຄືເກົ່າພີ່ນ້ອງ ຕ່າງຄົນຕ່າງທຳໜ້າທີ່ອອກມາຢ່າງດີ ແລະ ເຕັມທີ່ຄືເກົ່າເນາະພີ່ນ້ອງ ດ້ວຍຄວາມເປັນມືອາຊີບ ດ້ວຍຄວາມເກັ່ງ ດ້ວຍຄວາມພັດທະນາຕົວເອງບໍ່ຢຸດເນາະພີ່ນ້ອງ ເຮັດໃຫ້ຄອບຄົວສີວິໄລນະ ຈາກທີ່ເກັ່ງຢູ່ແລ້ວ ແຮ່ງເຮັດໃຫ້ເກັ່ງຂຶ້ນໄປນັບມື້ເນາະພີ່ນ້ອງ. ການເອັນເຕີເທນ FC ແຟນຄລັບກໍດີຂຶ້ນໄປນັບມື້ເນາະພີ່ນ້ອງ ບໍ່ວ່າຈະຢູ່ທາງໄລຟ໌ສົດ ຫຼືວ່າຈະຢູ່ທາງໜ້າຮ້ານເນາະພີ່ນ້ອງເນາະ. ຄືຢູ່ທາງໜ້າຮ້ານ ຫຼືໜ້າເວທີ ກໍມີທາງ FC ນະຄອຍເຂົ້າມາ ຫຼັ່ງໄຫຼເຂົ້າມາ ຄອຍໃຫ້ຕິບ ຄອຍມາໃຫ້ພວງມາໄລຢ່າງບໍ່ຂາດເນາະພີ່ນ້ອງ. ເຖິງຢູ່ໜ້າເວທີຈະບໍ່ຄ່ອຍມີ FC ປານໃດ ແຕ່ວ່າທາງ FC ນະຫຼັ່ງໄຫຼເຂົ້າມາບໍ່ຂາດເນາະພີ່ນ້ອງ ເຮັດໃຫ້ທາງຄອບຄົວສີວິໄລໄດ້ຮູ້ວ່າ ບໍ່ວ່າຈະຢູ່ໃສ ບໍ່ວ່າຈະໄປທາງໃດ ກໍຄືມີທາງ FC ແຟນຄລັບນະຮັກ ແລະ ຄອຍເອັນດູຕະຫຼອດເວລາເນາະພີ່ນ້ອງ. ບໍ່ວ່າຈະເປັນ FC ແຟນຄລັບຢູ່ທາງອອນລາຍ ບໍ່ວ່າຈະເປັນ FC ແຟນຄລັບຢູ່ໜ້າຮ້ານເນາະພີ່ນ້ອງເນາະ. ເຊິ່ງແບບວ່າເຮັດໃຫ້ທາງຄອບຄົວສີວິໄລໄດ້ຮູ້ພີ່ນ້ອງວ່າ FC ແຟນຄລັບນະຮັກ ແລະ ເອັນດູຄອບຄົວສີວິໄລຢູ່ສະເໝີເນາະພີ່ນ້ອງເນາະ. ແລ້ວຄືນນັ້ນພີ່ນ້ອງ ບໍ່ໄດ້ມີແຄ່ FC ແຟນຄລັບຂອງຄອບຄົວສີວິໄລພີ່ນ້ອງ ມີຫຼາຍໆພາກສ່ວນເນາະພີ່ນ້ອງເນາະ ມີທັງ FC ແຟນຄລັບສັນຈອນ ມີທັງ FC ແຟນຄລັບຈາກວົງເພັດລຳເພີນເນາະພີ່ນ້ອງເນາະ. ຄືທາງວົງເພັດລຳເພີນກໍແບບວ່າຫຼັ່ງໄຫຼເຂົ້າມາໃຫ້ກຳລັງໃຈຄອບຄົວສີວິໄລນະຄ່ອນຂ້າງຫຼາຍເລີຍພີ່ນ້ອງ. ຄືແບບວ່າພໍ່ຄູສີວິໄລພໍເຫັນແລ້ວ ແລ້ວກໍອົດໃຈບໍ່ໄຫວພີ່ນ້ອງ ລົງມາອັດຄລິບເພື່ອຂອບຄຸນທາງ FC ແຟນຄລັບ ທາງບ້ານສີວິໄລ ທາງສັນຈອນ ແລະ ທາງວົງເພັດລຳເພີນເນາະພີ່ນ້ອງເນາະ. ເຊິ່ງວົງເພັດລຳເພີນກໍເພິ່ນຄືຊິເຫັນຄວາມສາມາດຂອງຄອບຄົວສີວິໄລເນາະພີ່ນ້ອງ ເພາະວ່າມື້ນັ້ນກໍມີນ້ອງປາດຖະໜາ ແລ້ວກໍນ້ອງທິດາລາວເນາະພີ່ນ້ອງ ທີ່ໄດ້ໄປຮ້ອງເພງຢູ່ທີ່ວົງຂອງເພິ່ນເນາະພີ່ນ້ອງເນາະ. ເພິ່ນຄືຊິເຫັນຄວາມເກັ່ງ ຄວາມສາມາດຂອງທັງສອງເນາະພີ່ນ້ອງ ແບບວ່າພໍຟັງແລ້ວ ພໍເຫັນແລ້ວ ເຫັນຄວາມສາມາດແລ້ວ ຕິດໃຈ ແລະ ຮັກເດັກນ້ອຍຄົນນີ້ເນາະພີ່ນ້ອງເນາະ. ຄືຕອນນີ້ນະ ຄືທິດານ້ອຍຂອງເຮົານັ້ນໄດ້ໄປຢູ່ໃນໃຈຂອງ FC ແຟນຄລັບຂອງວົງເພັດລຳເພີນໄປເປັນທີ່ລຽບຮ້ອຍແລ້ວພີ່ນ້ອງ. ຄືວ່າລະພີ່ນ້ອງ ຄືລະຫວ່າງສອງວົງນີ້ກໍຄືແບບວ່າພໍຕ່າງຄົນຕ່າງມາຫາກັນແລ້ວ ກໍຈະມີຄວາມສຳພັນທີ່ດີຕໍ່ກັນເນາະພີ່ນ້ອງ. ທັງວົງເພັດລຳເພີນຮ້ອງເພງ ກໍຈະມີທາງ FC ແຟນຄລັບຂອງທິດາລາວ ຂອງຄອບຄົວສີວິໄລນະ ຄອຍໄປໃຫ້ກຳລັງໃຈ ແລ້ວພໍທາງຄອບຄົວສີວິໄລມາຮ້ອງເພງ ກໍຈະມີທາງ FC ແຟນຄລັບຂອງເພັດລຳເພີນນະ ມາຄອຍໃຫ້ກຳລັງໃຈເນາະພີ່ນ້ອງ. ຄືແບບວ່າຕ່າງຄົນຕ່າງແລກປ່ຽນຄວາມສຳພັນກັນເນາະພີ່ນ້ອງເນາະ. ຄືແບບວ່າຄວາມຮັກແຮ່ງໜຽວແໜ້ນ ຄວາມຮັກແຮ່ງໜາແໜ້ນຂຶ້ນທຸກມື້ເນາະພີ່ນ້ອງເນາະ. ຈາກທີ່ມີແຄ່ FC ແຟນຄລັບຂອງຄອບຄົວສີວິໄລ ແລະ ຕອນນີ້ທາງຄອບຄົວສີວິໄລກໍມີຄອບຄົວທີ່ໃຫຍ່ເພີ່ມຂຶ້ນມາອີກເນາະພີ່ນ້ອງ, ນັ້ນກໍຄືຄອບຄົວຂອງວົງເພັດລຳເພີນເນາະພີ່ນ້ອງເນາະ ທີ່ເຂົ້າມາໃຫ້ກຳລັງໃຈ ແລະ ແບບວ່າຄອຍຊົມ ຄອຍຕິດຕາມຢູ່ຕະຫຼອດເວລາເນາະພີ່ນ້ອງ, ເຊິ່ງເຮັດໃຫ້ທາງພໍ່ຄູສີວິໄລນະ ເພິ່ນອົດໃຈບໍ່ໄຫວເນາະພີ່ນ້ອງເນາະ ມາອັດຄລິບເພື່ອລະບາຍຄວາມໃນໃຈ ເພື່ອບອກຄວາມໃນໃຈ ແລ້ວກະເພື່ອມາຂອບຄຸນທາງ FC ແຟນຄລັບ ໂດຍສະເພາະ FC ແຟນຄລັບຂອງບ້ານສີວິໄລເນາະພີ່ນ້ອງ ທີ່ບໍ່ວ່າຈະເກີດສະຖານະການໃດ ບໍ່ວ່າຈະຢູ່ໃສ ຮ້ອງເພງຢູ່ໃສ ກໍຈະມີທາງ FC ຂອງຄອບຄົວສີວິໄລນະ ຄອຍມາໃຫ້ກຳລັງໃຈຢູ່ຕະຫຼອດເວລາເນາະພີ່ນ້ອງ. ເຮັດໃຫ້ຄອບຄົວສີວິໄລໄດ້ຮູ້ວ່າ ບໍ່ວ່າຈະເປັນຈັ່ງໃດ ກໍຄືຄອບຄົວສີວິໄລນະ ຍັງມີ FC ແຟນຄລັບນະ ຄອຍຮັກ ແລະ ຄອຍຊັບພອດຢູ່ຕະຫຼອດເວລາເນາະພີ່ນ້ອງເນາະ. ແລະ ສິ່ງນີ້ແຫຼະພີ່ນ້ອງ ທີ່ຈະເຮັດໃຫ້ຄອບຄົວສີວິໄລ ແລະ ນັກຮ້ອງຂອງຄອບຄົວສີວິໄລ ໂດຍສະເພາະທິດານ້ອຍເນາະພີ່ນ້ອງ ເຮັດໃຫ້ມີກຳລັງໃຈທີ່ຈະສູ້ຕໍ່ ເຮັດໃຫ້ມີກຳລັງໃຈທີ່ຈະເດີນໜ້າຕໍ່ໄປເນາະພີ່ນ້ອງ. ເພາະວ່າເຮັດໃຫ້ຮູ້ວ່າ ບໍ່ວ່າຄອບຄົວສີວິໄລຈະຢູ່ໃສ ກໍມີທາງ FC ແຟນຄລັບນະ ຄອຍຮັກ ແລະ ຄອຍຊັບພອດຢູ່ຕະຫຼອດເວລາເນາະພີ່ນ້ອງເນາະ. ສາວຕຸກເຫັນແລ້ວ ສາວຕຸກຮູ້ສຶກອົບອຸ່ນໃນຄອບຄົວນີ້ ຮູ້ສຶກອົບອຸ່ນໃນ FC ແຟນຄລັບຂອງຄອບຄົວສີວິໄລເນາະພີ່ນ້ອງ ທີ່ຄອຍຊັບພອດ ຄອຍດູແລ ແລະ ຄອຍຫ່ວງໃຍຄອບຄົວສີວິໄລຢູ່ຕະຫຼອດເວລາເນາະພີ່ນ້ອງເນາະ. ວ່າພີ່ນ້ອງ ດຽວເຮົາໄປຊົມຄລິບຂອງພໍ່ຄູສີວິໄລໄປນຳກັນເນາະພີ່ນ້ອງເນາະ, ຄລິບທີ່ເພິ່ນນະ ອອກມາເວົ້າຄວາມໃນໃຈກ່ຽວກັບ FC ແຟນຄລັບທີ່ມາຄອຍໃຫ້ກຳລັງໃຈ ຄືນທີ່ໄປຮ້ອງເພງຢູ່ທີ່ວັດໂຄກອຸດົມເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບໄປນຳກັນເດີ. ກ່ອນອື່ນໝົດ ສາວຕຸກເອງກະຕ້ອງຂໍອະນຸຍາດນຳເຈົ້າຂອງຄລິບ ນັ້ນກໍຄືພໍ່ຄູສີວິໄລເນາະພີ່ນ້ອງ ທີ່ຈະເອົາຄລິບນີ້ລົງມາເຜີຍແຜ່ຕໍ່ເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເລີຍເດີ. ມັນເປັນອະໄລນີ້ ໂອ້ໂຫ ຄັບພີ່ນ້ອງເອີຍເນາະ ນະຄັບ ມັນຄືຄວາມສຸດຍອດ ມັນຄືຄວາມຮັກທີ່ບໍລິສຸດມາກໆ ສຳລັບພີ່ນ້ອງບ້ານສີວິໄລເຮົາທີ່ມີຕໍ່ກັນ. ມັນເປັນອີ່ຫຍັງທີ່ອະທິບາຍຍາກຄັບພີ່ນ້ອງຄັບ ມັນອະທິບາຍຍາກມາກ ມັນບໍ່ສາມາດເວົ້າເປັນຄຳເວົ້າໄດ້ເບິດອະ ແຕ່ທຸກຢ່າງລ້ວນແຕ່ຄວາມສຸດຍອດທັງນັ້ນເລີຍຄັບ. ມັນເຮັດໃຫ້ຜູ້ບ່າວພູມີກຳລັງໃຈ ສົມແລ້ວຄັບ ທີ່ທີມຂ່າວຕ່າງໆ ນັກຂ່າວຊ່ອງຕ່າງໆ ຄັບ ເພິ່ນມາບອກວ່າ FC ບ້ານສີວິໄລນີ້ ຄື FC ທີ່ມີຄຸນນະພາບມາກ ເປັນ FC ທີ່ໄມ່ທຳໃຫ້ເຈົ້າຂອງບ້ານນັ້ນຜິດຫວັງ ຫຼື ເສຍໃຈ. ສຸດຍອດ ສົມຄຳລ່ຳລືຄັບ ສົມຄຳຍົກຍໍປໍປັ້ນຂອງທີມຂ່າວຕ່າງໆ ທີ່ເພິ່ນເອົາໄປຍ້ອງຍໍ. ເປັນຈັ່ງໃດພີ່ນ້ອງ ພໍໄດ້ເຫັນຄລິບໄປນຳກັນແລ້ວເນາະພີ່ນ້ອງເນາະ ຄືທາງພໍ່ຄູສີວິໄລເພິ່ນກໍຮູ້ສຶກອົບອຸ່ນ ແລະ ຮູ້ສຶກຂອບຄຸນພີ່ນ້ອງ ທີ່ທາງ FC ແຟນຄລັບນະ ບໍ່ວ່າຈະຢູ່ໃສ ບໍ່ວ່າຈະໄປຮ້ອງເພງຢູ່ໃສກໍແລ້ວແຕ່ພີ່ນ້ອງ ຄືທາງຄອບຄົວສີວິໄລນະ ຈະມີທາງ FC ແຟນຄລັບນະ ຄອຍຕາມໄປໃຫ້ກຳລັງໃຈຢູ່ຕະຫຼອດເວລາເນາະພີ່ນ້ອງເນາະ. ເຫັນແລ້ວລະກະຮູ້ສຶກອົບອຸ່ນພີ່ນ້ອງ ສາວຕຸກເອງກໍຍັງຮູ້ສຶກອົບອຸ່ນແທນຄອບຄົວສີວິໄລ ຮູ້ສຶກອົບອຸ່ນແທນທິດານ້ອຍເນາະພີ່ນ້ອງເນາະ ທີ່ມີ FC ແຟນຄລັບທີ່ຈິງໃຈ ແລະ ມີທັງ FC ແຟນຄລັບທີ່ຄອຍຮັກຄອບຄົວສີວິໄລເຖິງຂະໜາດນີ້ເນາະພີ່ນ້ອງເນາະ. ຄອບຄົວສີວິໄລເປັນຄອບຄົວທີ່ອົບອຸ່ນ ເປັນຄອບຄົວທີ່ບໍ່ເຄີຍຂາດຄວາມສຸກເລີຍພີ່ນ້ອງ. ຂະໜາດຢູ່ໃນຄອບຄົວສີວິໄລນະ ໃນແຕ່ລະມື້ພີ່ນ້ອງ ທີ່ເຮົາເຂົ້າໄປສອດສ່ອງຢູ່ຕະຫຼອດເວລາເນາະພີ່ນ້ອງ ກໍຈະມີຄວາມໜ້າຮັກຢູ່ຕະຫຼອດເວລາເນາະພີ່ນ້ອງ. ພໍ່ຫຍອກລູກ ລູກຫຍອກພໍ່ ພໍ່ກັບລູກພາກັນເຮັດວຽກເຮັດງານ ລູກພາກັນຕື່ນຂຶ້ນມາແຕ່ເຊົ້າເຮັດວຽກເຮັດງານເນາະພີ່ນ້ອງ ເຮັດວຽກດ້ວຍຄວາມສຸກ ເຮັດວຽກດ້ວຍຄວາມລ່າເລີງສົດໃສເນາະພີ່ນ້ອງ. ແຄ່ນີ້ເຮົາຍັງອົບອຸ່ນແລ້ວພີ່ນ້ອງ ທີ່ເຫັນບັນຍາກາດຂອງຄອບຄົວສີວິໄລເນາະພີ່ນ້ອງເນາະ. ແລ້ວພໍມາຮູ້ວ່າທາງຄອບຄົວສີວິໄລນະມີ FC ແຟນຄລັບທີ່ໜາແໜ້ນ ແລະ ມີ FC ແຟນຄລັບທີ່ອົບອຸ່ນເຖິງຂະໜາດນີ້ ແຮ່ງອຸ່ນໃຈເນາະພີ່ນ້ອງເນາະ. ສາວຕຸກເປັນຄົນໜຶ່ງພີ່ນ້ອງ ທີ່ຮູ້ສຶກອຸ່ນໃຈແທນຄອບຄົວສີວິໄລເນາະພີ່ນ້ອງ ທີ່ມີທາງ FC ແຟນຄລັບທີ່ຮັກ ແລະ ຈິງໃຈກັບຄອບຄົວສີວິໄລເຖິງຂະໜາດນີ້ເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ມື້ນີ້ສາວຕຸກເອງກໍພາພໍ່ແມ່ພີ່ນ້ອງມາຮັບມາຊົມ ຄວາມໃນໃຈຂອງພໍ່ຄູສີວິໄລເນາະພີ່ນ້ອງ ທີ່ເພິ່ນມີຕໍ່ທາງ FC ແຟນຄລັບເນາະພີ່ນ້ອງເນາະ ຄືເພິ່ນກະຂອບຄຸນ FC ແຟນຄລັບພີ່ນ້ອງ ທີ່ຄອຍຮັກ ແລະກະຄອຍຊັບພອດຄອບຄົວສີວິໄລຢູ່ຕະຫຼອດເວລາເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ.